ສາຍເທີນ ຊິເອົາທີ່ນັ່ງໃຫ້ ມື້ອື່ນມື້ຮືຊິໃຫ້ສາມທີ່ນັ່ງເດີເຈົ້າເດີ. ພະຍາຍາມຕິດຕາມສາຍເທີນມ້ຽນ ດຽວຊິໃຫ້ທີ່ນັ່ງ ເພາະວ່າບໍ່ໄດ້ລົງເຟສຫຼາຍແລ້ວ ເກືອບເດືອນມັ້ງ ລະພະຍາຍາມຈອງທີ່ນັ່ງໄວ້. ທັກທາຍສະບາຍດີສາຍເທີນ ບໍ່ຕ້ອງກົດໄລ້ ບໍ່ຕ້ອງກົດແຊກໍໄດ້ເດີ ຄັນວ່າຢາກເອື້ອເຟື້ອເຜື່ອແຜ່ພີ່ນ້ອງລະ ເອົາຄລິບນີ້ອອກໄປ. ແຕ່ວ່າການເຮົາຫຼິ້ນແບບຊີ້ ມັນກະຄືການພະນັນດີໆຫັ້ນແຫຼະພີ່ນ້ອງ ຄືແບບເຮົາຫຼິ້ນໄພ້ແຫຼະ ແຕ່ວ່າມັນບໍ່ແນ່ບໍ່ນອນ ບໍ່ແນ່ບໍ່ນອນ ເພາະວ່າມັນກະເປັນການສ່ຽງດວງພີ່ນ້ອງ. ຈັກໜ້ອຍຊິວ່າສາຍເທີນເວົ້າຜິດ ບໍ່ແມ່ນເດີ ມັນກະບາດໄດ້ບາດບໍ່ໄດ້ເນາະພີ່ນ້ອງເນາະ ບາດໄດ້ບາດບໍ່ໄດ້ ໃຫ້ເຂົ້າໃຈເດີພີ່ນ້ອງເດີ. ມັນນັ້ນ ນີ້ບໍ່ແມ່ນວ່າເປັນການແນະນຳໃຫ້ຊື້ຫວຍໄດ໋ ບໍ່ໄດ້ແນະນຳ ແຕ່ວ່າແລ້ວແຕ່ບຸກຄົນທີ່ເຊື່ອຫຼືບໍ່ເຊື່ອ. ໝໍດູກັບໝໍເດົາ ໃຫ້ເວົ້າແບບຊີ້ເດີພີ່ນ້ອງເດີ ເອົາຫຍັງບໍ່ແນ່ບໍ່ນອນ ບາດຖືກບາດບໍ່ຖືກ ແຕ່ວ່າຊິໃຫ້ສາມທີ່ນັ່ງ. ມື້ນີ້ວັນຫຍັງພີ່ນ້ອງ ເຂົ້າໃຈຢູ່ບໍ່? ແຕ່ວ່າມື້ນີ້ສາຍເທີນບໍ່ເອົາ ເພາະວ່າເພິ່ນບໍ່ໃຫ້. ເວົ້າໃຫ້ພີ່ນ້ອງຟັງເດີ ມື້ນີ້ເພິ່ນບໍ່ໃຫ້ ບໍ່ໃຫ້ມື້ນີ້ ກະເລີຍບໍ່ໄດ້ຊື້ ແຕ່ວ່າຄືສາຍເທີນໃຫ້ ແຕ່ວ່າສາຍເທີນຊື້ຫຼາຍບໍ່ໄດ້ ສູງສຸດໃຫ້ຢູ່ໃນເຂດ 1000 ກີບ ສະເພາະສາຍເທີນໃດ໋ ແຕ່ວ່າຄົນອື່ນຊິຊື້ເທົ່າໃດກໍໄດ້ ຊິຊື້ເທົ່າໃດກໍໄດ້ ແຕ່ວ່າສາຍເທີນນີ້ໄດ້ແຕ່ 1000 ກີບ ຊື້ໄດ໋ ກາຍຫັ້ນລະແມ່ນວ່າ ໂນ ໂນ ໃຫ້ບໍ່ໄດ້ນະ. ຄັນວ່າສາຍເທີນເວົ້າລະ ແລ້ວແຕ່ຄົນຊິເຊື່ອ ຫຼືວ່າຜູ້ບໍ່ເຊື່ອກໍແລ້ວແຕ່ ອັນນີ້ມັນເປັນສິດທິສ່ວນຕົວຂອງບຸກຄົນນະ. ຜູ້ບາງຄົນກໍບໍ່ເຊື່ອໝໍດູໝໍເດົາ ແຕ່ວ່າສາຍເທີນກະບໍ່ເຊື່ອຄືດຽວ ໝໍດູໝໍເດົາກະ ສາຍເທີນກະເດົາມົ້ວນະ ເດົາມົ້ວ. ມື້ວານນີ້ເວົ້າຕົງໆໃຫ້ຟັງ ມືສັ່ນ ເພາະວ່າສາຍເທີນຄົນມັກກິນເຫຼົ້າເນາະ ຫຼືວ່າຊິຂາດເຫຼົ້າໄວ້ບໍ່ ໄປກໍເລີຍໄປຊື້ເຫຼົ້າປອກໜຶ່ງ 10,000 ກີບ ເຫຼົ້າເມືອງຄົງ ໄປແລ້ວກໍເລີຍເອົາຢູ່ສອງທີ່ນັ່ງ ກໍເລີຍຖືກທີ່ນັ່ງໜຶ່ງ. ມື້ຄືນນີ້ ແລ້ວກໍມື້ນີ້ລະບໍ່ໄດ້ເອົາມື້ນີ້ ເພາະວ່າສາຍເທີນບໍ່ໄດ້ຄ່ອຍໃສ່ໃຈໂຕນີ້ນະ ແຕ່ວ່າບັດສາຍເທີນໄປຊື້ ຊິລົງທາງເຟສໃຫ້ເດີ ຕິດຕາມໄວ້ ລົງທາງເຟສໃຫ້ ຫຼືວ່າໃຜມີເມັສເຊັນເຈີສາຍເທີນ ໂທມາຂໍໄດ້ ຕິດຕາມສາຍເທີນໄວ້ ສົງໄສຊິໄດ້ອີກຢູ່ສາມ ຫຼັງຈາກຫັ້ນແຫຼະ ຢ້ານບໍ່ມີ. ແຕ່ວ່າມື້ນີ້ວັນທີ 24 ລະແມ່ນວ່າບໍ່ໄດ້ມື້ນີ້ 25 26 27 28 29 30 ລອງທັກເຂົ້າມາ ແຕ່ວ່າຄັນບໍ່ໄດ້ລະ ຢ່າຕິເດີ ໂຕນີ້ເດີ ເພາະວ່າຄືເວົ້າໃຫ້ຟັງ ຄັນເພິ່ນໃຫ້ ເພິ່ນຫາກຊິໃຫ້ ແຕ່ວ່າສາຍເທີນກໍບໍ່ຄ່ອຍຫຼິ້ນໂຕນີ້ດອກ ຕັ້ງແຕ່ມາຢູ່ນີ້ລະແມ່ນວ່າສາຍເທີນຖືກຢູ່ສາມ ຖືກໜັກໆສີ່ໂຕ ຖືກໜັກໆສີ່ໂຕ ເພາະວ່າເພິ່ນໃຫ້ ແຕ່ວ່າສາຍເທີນມາຢູ່ນີ້ເນາະ ເພິ່ນກະຊິມາຢູ່ໃນຄວາມຝັນໃດ໋ ບໍ່ແມ່ນເຮົາໄປບະໄປອັນນັ້ນເພິ່ນໃດ໋ ເພິ່ນບອກວ່າຖ້າໃຫ້ລະ ເຮັດຜາຫວານໃຫ້ ຢູ່ນີ້ລະເພິ່ນມັກກິນຜາຫວານ ອາຫານຄາວບໍ່ກິນ ຢູ່ໃນນີ້ ສະເພາະບ່ອນຈຸດທີ່ສາຍເທີນເຮັດວຽກນີ້ ໃນປ້ອມເອນີ້ແຫຼະ ບ້ານໂພວາ ເມືອງມະຫາໄຊ ໂຮງງານປູນຊີເມັນລາວຄຳມ່ວນ ຢູ່ນີ້ລະ ມາຢູ່ນີ້ລະ ງວດທີສາມຖືກນີ້ ມາປະມານປີປາຍ ແຕ່ວ່າບໍ່ໄດ້ອັນນັ້ນດອກ ຖືກງວດທຳອິດລະແມ່ນວ່າເພິ່ນໃຫ້ ກໍເລີຍດັກຊຸມຢູ່ຄົນດຽວນະ ດັກຊຸມຄົນດຽວ ໄປຊື້ກໍຍັງຊື້ເລກຊຸມສີ່ໂຕ ຊື້ເລກຊຸມສີ່ໂຕ ກໍເລີຍງວດທຳອິດ ງວດທີສອງລະ ລູກສາວຫຼ້າໄດ້ລູກ ເປັນລູກຊາຍ ເມືອຢ້ຽມຢູ່ຂົວເຊ ງວດທີສອງກໍໃຫ້ສີ່ ແລ້ວກະງວດທີສາມ ງວດນີ້ ແຕ່ວ່າບໍ່ໃຫ້ເຊື່ອເດີພີ່ນ້ອງເດີ ອັນນີ້ມັນເປັນການງົມງວາຍ ຫຼືວ່າການພະນັນ ຖືກແດ່ບໍ່ຖືກແດ່ ບໍ່ວ່າກັນເດີ ຕໍ່ໄປສົງໄສຊິໄດ້ເປັນໝໍດູໝໍເດົາ ຊິໄດ້ມົ້ວສຸມ ແຕ່ວ່າແນ່ໆລະ ຕິດຕາມເຟສສາຍເທີນໄວ້ເດີ ແຕ່ວ່າຂ້ອຍບໍ່ໄດ້ເອົາລົງເຟສເດີ ຂ້ອຍຊິລົງເປັນຄລິບວິດີໂອ ແລ້ວກະແຊລົງໄປທາງສະຕໍຣີ ຊິແຊໄປແບບຊີ້ ລາວວ່າລົງເຟສ ຂ້ອຍບໍ່ລົງ ເພາະວ່າມັນຜິດກົດຂອງຂ້ອຍ ລົງເຟສລົງຜິດ ກໍເລີຍຊິເອົາລົງທາງສະຕໍຣີ ກິດຈະກຳປະຈຳວັນຂອງສາຍເທີນເດີ ຊ່ອຍກົດໄລກົດແຊ ຄັນເຂົ້າໄປຢູ່ໃນເຟສ ຫຼື ຕິກຕັອກຂອງສາຍເທີນ ບາງເທື່ອອາດຈະລົງໄປໃຫ້ຢູ່ໃນຕິກຕັອກຂອງສາຍເທີນ ແຕ່ວ່າລົງເຟສແຊອອກໄປນີ້ແຫຼະ ແມ່ນວ່າບໍ່ມີ ມີແຕ່ຊິແຊທາງຄລິບວິດີໂອ ລົງປະຈຳວັນ ແລ້ວກະສອງມາລົງໄປຢູ່ຕິກຕັອກເດີ ດຽວນອນຝັນດີມື້ແລງຈັ່ງຊິແຊລົງໄປ ນອນຝັນດີມື້ແລງຊິແຊລົງໄປ ເປັນມື້ອື່ນວັນເສົາ ວັນອາທິດ ວັນຈັນ ລາວຊິໃຫ້ອີກເທື່ອໜຶ່ງ ມື້ນີ້ວັນທີ 24 ມື້ອື່ນວັນເສົາທີ 25 ມື້ຮືວັນອາທິດທີ 26 ວັນທີ 27 ດຽວຊິລອງລົງເບິ່ງອີກຢູ່ ເພາະວ່າຕາມເພິ່ນເວົ້າມາໄດ໋ ຄັນເພິ່ນບໍ່ນັ້ນລະແມ່ນວ່າສາຍເທີນບໍ່ລົງຄລິບ ຢ້ານມັນບໍ່ແນ່ບໍ່ນອນ ຈັກໜ້ອຍເພິ່ນຊິເວົ້າວ່າຕົ້ມຕົວະ ຫຼືວ່າຕົວະຕົ້ມ ເວົ້າພາສາລາວເທິງກັບລາວລຸ່ມເດີ ບໍ່ໄດ້ເວົ້າພາສາສາຍຟ້າແລ່ນນະ ສາຍຟ້າແລ່ນພີ່ນ້ອງກໍຄືຊິຮູ້ແຫຼະເນາະ ລົດເຮົາຄັນບໍ່ມີໂສ້ລະ ມັນຄືຊິແລ່ນບໍ່ໄດ້ເນາະ ລົດຈັກ ລະຊິເວົ້າແບບຊີ້ລະ ເອົາເປັນມື້ວັນຈັນພໍ້ກັນໃໝ່ ຊິໃຫ້ຢູ່ວັນຈັນ ສອງທີ່ນັ່ງ ສອງທີ່ນັ່ງເດີ ວັນຈັນເດີ ຊິໃຫ້ສອງທີ່ນັ່ງ ວ່າເອົາໃຫ້ແລ້ວ ແລ້ວແຕ່ຊິນັ່ງຕາມສະບາຍ ຊິໃຫ້ຕາມສະບາຍເລີຍ ແລ້ວແຕ່ຄົນໃດນັ່ງໝ່ອງໃດກໍນັ່ງ ແຕ່ວ່າຊິໃຫ້ສອງທີ່ນັ່ງ ແຕ່ວ່າອຸບໄວ້ກ່ອນ ມື້ວັນຈັນພໍ້ກັນໃໝ່ ຊິໄດ້ກ່າວວ່າ ຊິໄດ້ກ່າວຄຳວ່າ ສະບາຍດີ ວັນຈັນພໍ້ກັນໃໝ່ເດີ.